ສະຫຼຸບ 50 ບົດຮຽນຈາກໜັງສື ພໍ່ລວຍສອນລູກ ຂອງໂຣເບີດ ຄິໂຊສະກິ. ໜັງສື ພໍ່ລວຍສອນລູກ ເປັນໜັງສືທີ່ມີອິດທິພົນຢ່າງຫຼາຍໃນເລື່ອງຂອງການເງິນສ່ວນບຸກຄົນ ແລະ ການສ້າງຄວາມມັ່ງຄັ່ງ. ໜັງສືເຫຼັ້ມນີ້ແບ່ງປັນບົດຮຽນຕ່າງໆທີ່ໂຣເບີດ ຄິໂຊສະກິ ໄດ້ຮຽນຮູ້ຈາກພໍ່ທີ່ລວຍຂອງລາວ. ເປັນພໍ່ຂອງໝູ່ລາວທີ່ເປັນນັກທຸລະກິດ ແລະ ນັກລົງທຶນ ແລະ ປຽບທຽບກັບແນວຄິດຂອງພໍ່ຈົນ ເຊິ່ງເປັນພໍ່ເທ່ໆທີ່ເປັນຂ້າລາຊະການ, ເຊິ່ງພວກເຮົາໄດ້ສະຫຼຸບອອກມາເປັນ 50 ບົດຮຽນທີ່ສຳຄັນດັ່ງນີ້. ຂໍ້ທີ 1 ການສຶກສາເລື່ອງເງິນມີຄວາມສຳຄັນຫຼາຍ. ການສຶກສາຄວາມຮູ້ທາງດ້ານການເງິນມີຄວາມສຳຄັນຫຼາຍກວ່າການສຶກສາໃນລະບົບທົ່ວໄປ ເພາະມັນເປັນສິ່ງທີ່ຊ່ວຍໃຫ້ທ່ານຈັດການເງິນຂອງທ່ານໄດ້ຢ່າງມີປະສິດທິພາບ. ຂໍ້ທີ 2 ຊັບສິນ ແລະ ໜີ້ສິນ. ຄວາມເຂົ້າໃຈທີ່ຖືກຕ້ອງກ່ຽວກັບຊັບສິນ ແລະ ໜີ້ສິນເປັນກຸນແຈສຳຄັນໃນການສ້າງຄວາມມັ່ງຄັ່ງ. ຄົນລວຍລົງທຶນໃນຊັບສິນທີ່ສາມາດສ້າງລາຍໄດ້ ໃນຂະນະທີ່ຄົນທົ່ວໄປມັກຈະສະສົມໜີ້ສິນ. ຂໍ້ທີ 3 ເຮັດວຽກເພື່ອຮຽນຮູ້ ບໍ່ແມ່ນເພື່ອເງິນ. ໂຣເບີດສອນວ່າຢ່າເຮັດວຽກພຽງເພາະເພື່ອເງິນ, ແຕ່ຄວນເຮັດວຽກເພື່ອພັດທະນາທັກສະ ແລະ ການຮຽນຮູ້ສິ່ງໃໝ່ໆ ເຊິ່ງຈະເປັນປະໂຫຍດໃນການສ້າງຄວາມມັ່ງຄັ່ງ. ຂໍ້ທີ 4 ໃຊ້ເງິນເຮັດວຽກແທນທີ່ຈະເຮັດວຽກເພື່ອເງິນ. ແນວຄິດສຳຄັນຄືການເຮັດໃຫ້ເງິນເຮັດວຽກແທນເຮົາ ໂດຍການລົງທຶນໃນຊັບສິນທີ່ສ້າງລາຍໄດ້ ເຊັ່ນ ຫຸ້ນ, ອະສັງຫາລິມະຊັບ ແລະ ເຮັດທຸລະກິດສ່ວນຕົວເປັນຕົ້ນ. ຂໍ້ທີ 5 ການບໍລິຫານຄວາມສ່ຽງ. ແນ່ນອນວ່າຄວາມສ່ຽງເປັນສິ່ງທີ່ຫຼີກລ່ຽງບໍ່ໄດ້ໃນການລົງທຶນ. ການຮຽນຮູ້ວິທີການຈັດການຄວາມສ່ຽງຈຶ່ງເປັນສິ່ງສຳຄັນໃນການສ້າງຄວາມມັ່ງຄັ່ງ. ຂໍ້ທີ 6 ຄວາມຢ້ານ ແລະ ຄວາມໂລບມັກໂລພາ. ທັງຄວາມຢ້ານ ແລະ ຄວາມໂລບເປັນສອງອາລົມທີ່ມັກເຮັດໃຫ້ຄົນຕັດສິນໃຈຜິດພາດໃນເລື່ອງການເງິນ. ການຮຽນຮູ້ທີ່ຈະຄວບຄຸມອາລົມເຫຼົ່ານີ້ຈະຊ່ວຍໃຫ້ທ່ານຕັດສິນໃຈໄດ້ດີກວ່າ. ຂໍ້ທີ 7 ການສ້າງແຫຼ່ງລາຍຮັບຫຼາຍຊ່ອງທາງ. ການສ້າງແຫຼ່ງລາຍຮັບໄດ້ຫຼາຍທາງນັ້ນເປັນສິ່ງທີ່ຊ່ວຍເພີ່ມຄວາມມັ່ງຄັ່ງ ແລະ ຫຼຸດຄວາມສ່ຽງ ເພາະທ່ານບໍ່ໄດ້ເພິ່ງພາລາຍໄດ້ຈາກແຫຼ່ງທາງດຽວ. ຂໍ້ທີ 8 ການລົງທຶນໃນຕົນເອງ. ການລົງທຶນໃນຕົນເອງເປັນການລົງທຶນໃນການຮຽນຮູ້ ແລະ ທັກສະຂອງຕົນເອງ ເປັນການລົງທຶນທີ່ຄຸ້ມຄ່າທີ່ສຸດ ເພາະມັນຈະເຮັດໃຫ້ທ່ານມີຄວາມສາມາດໃນການສ້າງລາຍໄດ້ຫຼາຍຂຶ້ນ. ຂໍ້ທີ 9 ເຂົ້າໃຈຄວາມແຕກຕ່າງລະຫວ່າງລາຍໄດ້ ແລະ ກະແສເງິນສົດ. ກະແສເງິນສົດເປັນສິ່ງທີ່ສຳຄັນທີ່ສຸດໃນການສ້າງຄວາມມັ່ງຄັ່ງ, ບໍ່ແມ່ນແຕ່ລາຍໄດ້ທີ່ທ່ານໄດ້ຮັບ, ແຕ່ຕ້ອງເປັນລາຍໄດ້ທີ່ຕໍ່ເນື່ອງ ແລະ ໝັ້ນຄົງອີກດ້ວຍ. ຂໍ້ທີ 10 ໃຊ້ລະບົບພາສີໃຫ້ເປັນປະໂຫຍດ. ການເຂົ້າໃຈ ແລະ ໃຊ້ລະບົບພາສີໃຫ້ເປັນປະໂຫຍດເປັນສິ່ງທີ່ສຳຄັນໃນການຈັດການທາງການເງິນ. ໂຣເບີດໄດ້ສອນໃຫ້ໃຊ້ໂຄງສ້າງທາງກົດໝາຍເຊັ່ນ ບໍລິສັດ ເພື່ອຈະສາມາດປະຢັດເງິນຈາກພາສີໄດ້ຫຼາຍກວ່າບຸກຄົນ. ຂໍ້ທີ 11 ການເປັນເຈົ້າຂອງທຸລະກິດ. ການເປັນເຈົ້າຂອງທຸລະກິດຕົນເອງເປັນວິທີທີ່ມີປະສິດທິພາບໃນການສ້າງຄວາມມັ່ງຄັ່ງ, ເພາະທ່ານສາມາດຄວບຄຸມລາຍໄດ້ ແລະ ການເຕີບໂຕຂອງທຸລະກິດໄດ້. ຂໍ້ທີ 12 ສ້າງເຄືອຂ່າຍຄອນເນັກຊັນທີ່ເຂັ້ມແຂງ. ການມີເຄືອຂ່າຍທີ່ດີຊ່ວຍໃຫ້ທ່ານສາມາດຮຽນຮູ້ ແລະ ຂະຫຍາຍໂອກາດທາງດ້ານການເງິນໄດ້ຫຼາຍຍິ່ງຂຶ້ນ. ເຄືອຂ່າຍທີ່ເຂັ້ມແຂງຈະເປັນປະໂຫຍດໃນຫຼາຍໆດ້ານ. ຂໍ້ທີ 13 ການລົງທຶນໃນອະສັງຫາລິມະຊັບ. ການລົງທຶນໃນອະສັງຫາລິມະຊັບແມ່ນຊັບສິນທີ່ສາມາດສ້າງລາຍໄດ້ ແລະ ມີມູນລະຄ່າເພີ່ມຂຶ້ນຕາມເວລາ. ໂຣເບີດເນັ້ນວ່າອະສັງຫາລິມະຊັບເປັນການລົງທຶນທີ່ປອດໄພທີ່ສຸດ ແລະ ມີປະສິດທິພາບ. ຂໍ້ທີ 14 ການເຂົ້າໃຈວິທີການເຮັດວຽກຂອງເງິນ. ການເຂົ້າໃຈວິທີການເຮັດວຽກຂອງເງິນເປັນສິ່ງທີ່ສຳຄັນ ແລະ ຈຳເປັນໃນການຈັດການດ້ານການເງິນຢ່າງມີປະສິດທິພາບ ແລະ ສ້າງຄວາມມັ່ງຄັ່ງໃນໄລຍະຍາວ. ຂໍ້ທີ 15 ການຮຽນຮູ້ຈາກຄວາມລົ້ມເຫຼວ. ຄວາມລົ້ມເຫຼວເປັນສ່ວນໜຶ່ງຂອງຄວາມສຳເລັດ. ການຮຽນຮູ້ຈາກຄວາມລົ້ມເຫຼວເປັນສິ່ງທີ່ສຳຄັນໃນການພັດທະນາທັກສະ ແລະ ປັບປຸງກົນລະຍຸດທາງການເງິນ. ຂໍ້ທີ 16 ການບໍລິຫານຈັດການເວລາ. ການຈັດການເວລາເປັນສິ່ງທີ່ສຳຄັນໃນການສ້າງຄວາມມັ່ງຄັ່ງ. ການໃຊ້ເວລາໃນການຮຽນຮູ້ ແລະ ລົງທຶນຈະຊ່ວຍໃຫ້ທ່ານສາມາດບັນລຸເປົ້າໝາຍທາງການເງິນໄດ້. ຂໍ້ທີ 17 ການເລືອກລົງທຶນໃນທຸລະກິດທີ່ຮູ້ຈັກ. ໂຣເບີດ ເນັ້ນສະເໝີວ່າການລົງທຶນໃນທຸລະກິດທີ່ທ່ານຮູ້ຈັກ ແລະ ເຂົ້າໃຈເປັນສິ່ງທີ່ສຳຄັນທີ່ສຸດ, ເພາະທ່ານຈະສາມາດປະເມີນຄວາມສ່ຽງທີ່ອາດຈະເກີດຂຶ້ນ ແລະ ໂອກາດໄດ້ດີອີກດ້ວຍ. ຂໍ້ທີ 18 ການເບິ່ງຫາໂອກາດໃນການລົງທຶນ. ການເບິ່ງຫາ ແລະ ໃຊ້ປະໂຫຍດຈາກການຮູ້ໂອກາດໃນການລົງທຶນເປັນສິ່ງທີ່ເຮັດໃຫ້ທ່ານສາມາດສ້າງຄວາມມັ່ງຄັ່ງໄດ້ຫຼາຍຂຶ້ນ. ຂໍ້ທີ 19 ການກຽມຄວາມພ້ອມສຳລັບໂອກາດທີ່ດີ. ຄົນທີ່ປະສົບຄວາມສຳເລັດທາງດ້ານການງານ, ການເງິນ ແລະ ການດຳລົງຊີວິດ ຈະມັກກຽມຄວາມພ້ອມສຳລັບໂອກາດທີ່ຈະມາເຖິງສະເໝີ. ພວກເຂົາມີຊັບພະຍາກອນ ແລະ ຄວາມຮູ້ທີ່ຈຳເປັນໃນການໃຊ້ປະໂຫຍດຈາກໂອກາດເມື່ອມັນມາເຖິງ ແລະ ບໍ່ໃຫ້ໂອກາດຫຼຸດລອຍອອກຈາກມືງ່າຍໆ. ຂໍ້ທີ 20 ການວາງແຜນການເງິນຢ່າງມີປະສິດທິພາບ. ການວາງແຜນການເງິນເປັນສິ່ງທີ່ສຳຄັນໃນການບັນລຸຄວາມສຳເລັດທາງດ້ານການເງິນ. ແນະນຳໃຫ້ມີການວາງແຜນເປັນແຜນການທີ່ຊັດເຈນ ແລະ ຕັ້ງໃຈໃນການປະຕິບັດຕາມແຜນການທີ່ວາງໄວ້ຢ່າງເຂັ້ມງວດ. ຂໍ້ທີ 21 ການເປັນໜີ້ດີເພື່ອການລົງທຶນ. ການໃຊ້ໜີ້ດີເຊັ່ນການກູ້ເງິນເພື່ອລົງທຶນໃນຊັບສິນທີ່ສ້າງລາຍໄດ້ເປັນວິທີທີ່ມີປະສິດທິພາບໃນການສ້າງຄວາມມັ່ງຄັ່ງ. ແຕ່ຕ້ອງສຶກສາໃຫ້ດີກ່ອນທີ່ຈະລົງທຶນ. ຂໍ້ທີ 22 ການເຂົ້າໃຈຕະຫຼາດການເງິນ. ການເຂົ້າໃຈຕະຫຼາດການເງິນ ແລະ ການລົງທຶນເປັນສິ່ງທີ່ຊ່ວຍໃຫ້ທ່ານສາມາດຕັດສິນໃຈທີ່ດີກວ່າໃນການລົງທຶນ. ຂໍ້ທີ 23 ການພັດທະນາທັກສະການເຈລະຈາຕໍ່ລອງ. ການມີທັກສະໃນການເຈລະຈາຕໍ່ລອງເປັນສິ່ງສຳຄັນໃນການເຮັດທຸລະກິດ ແລະ ການລົງທຶນ. ມັນຊ່ວຍໃຫ້ທ່ານສາມາດສ້າງຂໍ້ຕົກລົງທີ່ດີໄດ້ ແລະ ເປັນປະໂຫຍດທັງສອງຝ່າຍອີກດ້ວຍ. ຂໍ້ທີ 24 ການມີທັດສະນະຄະຕິທີ່ເປັນບວກ. ທັດສະນະຄະຕິບວກເປັນສິ່ງສຳຄັນໃນການປະເຊີນກັບຄວາມທ້າທາຍທາງການເງິນ. ມັນຊ່ວຍໃຫ້ທ່ານມີຄວາມໝັ້ນໃຈ ແລະ ສາມາດກ້າວຂ້າມຄວາມຍາກລຳບາກໄປໄດ້. ຂໍ້ທີ 25 ການຮຽນຮູ້ຕະຫຼອດຊີວິດ. ການຮຽນຮູ້ຕະຫຼອດຊີວິດເປັນສິ່ງທີ່ຊ່ວຍໃຫ້ທ່ານສາມາດພັດທະນາທັກສະ ແລະ ຄວາມຮູ້ທີ່ຈຳເປັນໃນການສ້າງຄວາມມັ່ງຄັ່ງ. ຂໍ້ທີ 26 ການມີຄວາມອົດທົນ. ຄວາມອົດທົນເປັນສິ່ງສຳຄັນໃນການສ້າງຄວາມມັ່ງຄັ່ງ. ຄວາມມັ່ງຄັ່ງບໍ່ໄດ້ເກີດຂຶ້ນໃນຂ້າມຄືນ, ຕ້ອງໃຊ້ເວລາ ແລະ ຄວາມພະຍາຍາມ. ຂໍ້ທີ 27 ການໃຊ້ປະໂຫຍດຈາກຊັບພະຍາກອນທີ່ມີຢູ່. ການໃຊ້ປະໂຫຍດຈາກຊັບສິນທີ່ມີຢູ່ ເຊັ່ນ ຄວາມຮູ້, ທັກສະ ແລະ ເຄືອຂ່າຍ ເປັນສິ່ງທີ່ຊ່ວຍໃຫ້ທ່ານສາມາດສ້າງຄວາມລ່ຳລວຍໄດ້ໄວຍິ່ງຂຶ້ນ. ຂໍ້ທີ 28 ການກຽມຕົວຮັບມືກັບວິກິດ. ການກຽມຕົວຮັບມືກັບວິກິດທາງການເງິນທີ່ອາດຈະເກີດຂຶ້ນເປັນສິ່ງທີ່ສຳຄັນ. ຄົນລວຍຫຼາຍຄົນມັກກຽມຕົວແຜນສຳຮອງເພື່ອຮັບມືກັບຄວາມປ່ຽນແປງ ແລະ ວິກິດຕ່າງໆ. ຂໍ້ທີ 29 ການບໍລິຫານຊັບສິນ. ການບໍລິຫານຊັບສິນເປັນສິ່ງທີ່ສຳຄັນໃນການສ້າງຄວາມມັ່ງຄັ່ງ. ທ່ານຕ້ອງຮູ້ວິທີການຈັດການຊັບສິນເພື່ອໃຫ້ມັນສ້າງລາຍໄດ້ໃຫ້ຫຼາຍທີ່ສຸດ. ຂໍ້ທີ 30 ການພັດທະນາຄວາມຄິດສ້າງສັນ. ຄວາມຄິດສ້າງສັນເປັນສິ່ງທີ່ຊ່ວຍໃຫ້ທ່ານສາມາດຫາວິທີການໃໝ່ໆ ໃນການສ້າງລາຍໄດ້ ແລະ ແກ້ໄຂບັນຫາທາງການເງິນ. ຂໍ້ທີ 31 ການສ້າງກະແສເງິນສົດທີ່ໝັ້ນຄົງ. ກະແສເງິນສົດທີ່ໝັ້ນຄົງເປັນສິ່ງທີ່ສຳຄັນໃນການສ້າງຄວາມມັ່ງຄັ່ງຢ່າງຍືນຍົງ. ການລົງທຶນໃນຊັບສິນທີ່ສ້າງກະແສເງິນສົດ ເປັນເລື່ອງທີ່ສຳຄັນ ເພາະວ່າຖ້າບໍ່ມີລາຍໄດ້ໃດບ່ອນໜຶ່ງ ກໍຍັງມີລາຍໄດ້ອີກບ່ອນໜຶ່ງເຂົ້າມາຊ່ວຍເຮັດໃຫ້ເອົາຕົວລອດໃນຊ່ວງທີ່ເກີດວິກິດໄດ້ດີ ເພາະມີຫຼາຍຊ່ອງທາງລາຍໄດ້. ຂໍ້ທີ 32 ການຄິດໃນແງ່ຜູ້ປະກອບການ. ການຄິດໃນແງ່ຜູ້ປະກອບການ ຊ່ວຍໃຫ້ທ່ານສາມາດເບິ່ງເຫັນໂອກາດໃນການສ້າງລາຍໄດ້ທີ່ຄົນທົ່ວໄປເບິ່ງບໍ່ເຫັນ. ໂຣເບີດຈຶ່ງມັກໃຫ້ຄວາມສຳຄັນຂອງການພັດທະນາຄວາມຄິດເຊີງທຸລະກິດ. ຂໍ້ທີ 33 ການໃຊ້ຊັບພະຍາກອນຂອງຜູ້ອື່ນ. ການໃຊ້ຊັບພະຍາກອນຂອງຜູ້ອື່ນ ເຊັ່ນ ການລົງທຶນຈາກນັກລົງທຶນລາຍອື່ນ ຫຼື ການກູ້ຢືມເງິນທີ່ມີອັດຕາດອກເບ້ຍຕ່ຳ ເປັນວິທີໜຶ່ງໃນການສ້າງຄວາມມັ່ງຄັ່ງໂດຍບໍ່ຕ້ອງໃຊ້ຊັບພະຍາກອນຂອງຕົນເອງທັງໝົດ. ຂໍ້ທີ 34 ການສ້າງທຸລະກິດທີ່ຂະຫຍາຍຕົວໄດ້. ການສ້າງທຸລະກິດທີ່ສາມາດຂະຫຍາຍຕົວໄດ້ຢ່າງວ່ອງໄວ ແລະ ງ່າຍດາຍ ເປັນໜຶ່ງໃນກຸນແຈສຳຄັນຂອງຄວາມສຳເລັດ. ແນະນຳໃຫ້ເບິ່ງຫາວິທີການຂະຫຍາຍທຸລະກິດໃຫ້ເຕີບໂຕໂດຍບໍ່ຕ້ອງເພີ່ມຄ່າໃຊ້ຈ່າຍຫຼາຍເກີນໄປ. ຂໍ້ທີ 35 ການຄວບຄຸມຄ່າໃຊ້ຈ່າຍ. ການຄວບຄຸມຄ່າໃຊ້ຈ່າຍເປັນສິ່ງທີ່ສຳຄັນຫຼາຍໃນການສ້າງຄວາມມັ່ງຄັ່ງ. ໂຣເບີດສອນວ່າ ຖ້າມີລາຍໄດ້ມາຫຼາຍແຕ່ບໍ່ສາມາດຄວບຄຸມຄ່າໃຊ້ຈ່າຍ ກໍຍັງຄົງສ່ຽງຕໍ່ການລົ້ມລະລາຍໄດ້. ຂໍ້ທີ 36 ການເລືອກເຮັດວຽກນຳຄົນທີ່ມີຄຸນຄ່າ. ການເລືອກເຮັດວຽກນຳຄົນທີ່ມີຄຸນຄ່າ ແລະ ສາມາດເສີມສ້າງສັກກະຍະພາບຂອງທ່ານໄດ້ ເປັນສິ່ງສຳຄັນໃນການສ້າງທຸລະກິດ ແລະ ຄວາມລ່ຳລວຍ. ຂໍ້ທີ 37 ການສ້າງຄວາມມັ່ງຄັ່ງທາງການເງິນ. ການສ້າງຄວາມມັ່ງຄັ່ງທາງການເງິນ ເກີດຈາກການມີແຫຼ່ງລາຍໄດ້ທີ່ໝັ້ນຄົງ ແລະ ການຈັດການເງິນທີ່ດີ. ຄວາມມັ່ງຄັ່ງທີ່ແທ້ຈິງຄືການມີຄວາມໝັ້ນຄົງທາງດ້ານການເງິນ, ບໍ່ແມ່ນພຽງການມີເງິນຫຼາຍເທົ່ານັ້ນ. ຂໍ້ທີ 38 ການລົງທຶນໃນຊັບສິນທີ່ບໍ່ຕ້ອງໃຊ້ເວລາ ແລະ ຄວາມພະຍາຍາມຫຼາຍ. ການລົງທຶນໃນຊັບສິນທີ່ບໍ່ຕ້ອງໃຊ້ເວລາຫຼາຍໃນການດູແລເບິ່ງແຍງ ເຊັ່ນ ອະສັງຫາລິມະຊັບທີ່ມີຜູ້ຈັດການຊັບສິນ ເປັນວິທີທີ່ຊ່ວຍໃຫ້ທ່ານສາມາດເພີ່ມລາຍໄດ້ໂດຍບໍ່ຕ້ອງເພີ່ມຄວາມພະຍາຍາມຕື່ມອີກ. ຂໍ້ທີ 39 ການປະເມີນຜົນຕອບແທນຈາກການລົງທຶນ. ການປະເມີນຜົນຕອບແທນຈາກການລົງທຶນ ເປັນສິ່ງທີ່ສຳຄັນໃນການຕັດສິນໃຈລົງທຶນ. ແນະນຳໃຫ້ລົງທຶນຕາມຄວາມສ່ຽງທີ່ທ່ານສາມາດຍອມຮັບໄດ້. ຂໍ້ທີ 40 ການໃຊ້ປະໂຫຍດຈາກອັດຕາເງິນເຟີ້. ການໃຊ້ປະໂຫຍດຈາກອັດຕາເງິນເຟີ້ ເຊັ່ນ ການລົງທຶນໃນອະສັງຫາລິມະຊັບ ເຊິ່ງມັກຈະມີມູນລະຄ່າເພີ່ມຂຶ້ນຕາມເງິນເຟີ້ ເຊິ່ງເປັນໜຶ່ງໃນວິທີທີ່ຄົນລວຍໃຊ້ເພື່ອເພີ່ມຄວາມມັ່ງຄັ່ງ. ຂໍ້ທີ 41 ການກຽມຕົວຮັບມືກັບການປ່ຽນແປງທາງເສດຖະກິດໂລກ. ການກຽມຕົວຮັບມືກັບການປ່ຽນແປງທາງເສດຖະກິດໂລກ ເຊັ່ນ ການກຽມເງິນສຳຮອງສຸກເສີນ ຫຼື ການລົງທຶນໃນຊັບສິນທີ່ປອດໄພ ເປັນສິ່ງທີ່ສຳຄັນໃນການຮັກສາຄວາມມັ່ງຄັ່ງໃນໄລຍະຍາວ. ຂໍ້ທີ 42 ການບໍລິຫານຈັດການຄວາມສ່ຽງ. ການບໍລິຫານຈັດການຄວາມສ່ຽງຢ່າງມີປະສິດທິພາບ ເປັນສິ່ງທີ່ຊ່ວຍໃຫ້ທ່ານສາມາດປ້ອງກັນການສູນເສຍທາງການເງິນ ແລະ ສ້າງຄວາມມັ່ງຄັ່ງໄດ້ນຳ. ຂໍ້ທີ 43 ການເປັນນາຍຂອງຕົນເອງ. ການເປັນນາຍຂອງຕົນເອງໂດຍການສ້າງທຸລະກິດ ຫຼື ການລົງທຶນທີ່ສາມາດຄວບຄຸມໄດ້ເອງ ເປັນວິທີທີ່ຄົນລວຍໃຊ້ໃນການສ້າງ ແລະ ຮັກສາຄວາມມັ່ງຄັ່ງ. ຂໍ້ທີ 44 ການໃຊ້ແຮງບັນດານໃຈຈາກຄວາມຝັນ ແລະ ເປົ້າໝາຍ. ການໃຊ້ແຮງບັນດານໃຈຈາກຄວາມຝັນ ແລະ ເປົ້າໝາຍ ເປັນສິ່ງທີ່ຊ່ວຍໃຫ້ທ່ານມີພະລັງໃນການກ້າວຂ້າມອຸປະສັກ ແລະ ຕັ້ງໃຈໃນການເຮັດຕາມຄວາມຝັນຈົນປະສົບສຳເລັດໃນທີ່ສຸດ. ຂໍ້ທີ 45 ການສ້າງນິໄສທາງການເງິນໃຫ້ດີ. ວິໄນທາງການເງິນເປັນສິ່ງທີ່ສຳຄັນໃນການຮັກສາຄວາມມັ່ງຄັ່ງ ແລະ ປ້ອງກັນການໃຊ້ຈ່າຍເກີນຕົວ. ການມີວິໄນໃນການເກັບອອມ ແລະ ການລົງທຶນ. ຂໍ້ທີ 46 ການພັດທະນາແຜນການກະສຽນອາຍຸທີ່ໝັ້ນຄົງ. ການວາງແຜນການກະສຽນອາຍຸທີ່ໝັ້ນຄົງເປັນສິ່ງທີ່ສຳຄັນໃນການສ້າງຄວາມມັ່ງຄັ່ງໄລຍະຍາວ. ແນະນຳໃຫ້ເລີ່ມວາງແຜນກະສຽນອາຍຸຕັ້ງແຕ່ຍັງນ້ອຍໆ ຈຶ່ງສາມາດປະຕິບັດຕາມໄດ້. ຂໍ້ທີ 47 ການເປັນເຈົ້າຂອງສິ່ງທີ່ສ້າງລາຍໄດ້ແທນທີ່ຈະເປັນເຈົ້າຂອງໜີ້ສິນທີ່ບໍ່ດີ. ໂຣເບີດເຕືອນສະເໝີວ່າໃຫ້ເປັນເຈົ້າຂອງຊັບສິນທີ່ສ້າງລາຍໄດ້ເຊັ່ນ ຫຸ້ນອະສັງຫາ, ພັນທະບັດລັດຖະບານ ແລະ ອື່ນໆອີກຫຼາຍຢ່າງແທນການເປັນເຈົ້າຂອງສິ່ງທີ່ສ້າງໜີ້ສິນເຊັ່ນ ບ້ານ, ລົດທີ່ຍັງບໍ່ສາມາດຜ່ອນໄດ້ໝົດ. ຂໍ້ທີ 48 ການເຂົ້າໃຈ ແລະ ໃຊ້ປະໂຫຍດຈາກເລເວີເຣດ. ເລເວີເຣດ ແມ່ນການໃຊ້ຊັບພະຍາກອນຂອງຄົນອື່ນເຊັ່ນ ເງິນທອງ ຫຼື ທັກສະຄວາມສາມາດເພື່ອເພີ່ມຜົນຕອບແທນຈາກການລົງທຶນ. ແນະນຳໃຫ້ໃຊ້ເລເວີເຣດຢ່າງຊານສະຫຼາດໃນການສ້າງຄວາມລ່ຳລວຍຂອງທ່ານ. ຂໍ້ທີ 49 ການມອງການໄກ. ການມອງການໄກໃນການຕັດສິນໃຈລົງທຶນ ແລະ ການວາງແຜນການເງິນເປັນສິ່ງທີ່ຊ່ວຍໃຫ້ທ່ານສາມາດສ້າງ ແລະ ຮັກສາຄວາມມັ່ງຄັ່ງໄດ້ໃນໄລຍະຍາວ. ຂໍ້ທີ 50 ການເຮັດວຽກໜັກຢ່າງສະຫຼາດ. ການເຮັດວຽກໜັກຢ່າງສະຫຼາດບໍ່ໄດ້ພຽງແຄ່ການເຮັດວຽກຢ່າງໜັກພຽງຢ່າງດຽວ, ແຕ່ຕ້ອງເປັນການເຮັດວຽກທີ່ມີປະສິດທິພາບ ແລະ ມີເປົ້າໝາຍທີ່ຊັດເຈນ ເປັນສິ່ງທີ່ຄົນລວຍໃຊ້ໃນການສ້າງຄວາມມັ່ງຄັ່ງ. ໜັງສື ພໍ່ລວຍສອນລູກ ເປັນໜັງສືທີ່ສ້າງແຮງບັນດານໃຈໃນການປ່ຽນແປງທັດສະນະຄະຕິ ແລະ ວິທີການດຳລົງຊີວິດທາງການເງິນ ໂດຍເນັ້ນໃຫ້ຜູ້ຄົນເບິ່ງຄວາມສຳຄັນຂອງການສຶກສາເລື່ອງການເງິນ, ການລົງທຶນ ແລະ ການສ້າງແຫຼ່ງລາຍໄດ້ຈາກຫຼາຍບ່ອນໃນການສ້າງຄວາມມັ່ງຄັ່ງຂອງຊີວິດໃນໄລຍະຍາວ. ເປັນບົດຮຽນທີ່ບໍ່ມີສອນໃນສະຖາບັນການສຶກສາ ມະຫາໄລຕ່າງໆ. ຖ້າທ່ານຟັງຈົບກໍສະແດງວ່າທ່ານໄດ້ມີຄວາມຮູ້ທີ່ສຳຄັນໃນການດຳລົງຊີວິດ ແລະ ສາມາດປະສົບຄວາມສຳເລັດໃນຄວາມລ່ຳລວຍໄດ້. ເຊິ່ງທາງຊ່ອງຂອງພວກເຮົາກໍຫວັງຢ່າງຍິ່ງວ່າ ພວກທ່ານຈະໄດ້ສາລະດີໆ, ມີປະໂຫຍດ, ເປັນອາຫານທີ່ດີໃຫ້ແກ່ສະໝອງ ເພື່ອຈະນຳເອົາຄວາມຮູ້ເຫຼົ່ານີ້ໄປພັດທະນາຊີວິດຂອງພວກທ່ານໃຫ້ປະສົບຄວາມສຳເລັດຍິ່ງໆຂຶ້ນ. ສຸດທ້າຍນີ້ ຖ້າພວກທ່ານຄິດເຫັນວ່າເນື້ອຫາທີ່ພວກເຮົານຳສະເໜີນີ້ມີປະໂຫຍດສາລະ ກໍຢ່າລືມກົດໄລ ກົດແຊໃຫ້ຄົນທີ່ທ່ານຮັກ, ກົດຫົວໃຈ, ກົດຕິດຕາມໃຫ້ພວກເຮົາແດ່ເດີ້.